ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆ ມື້ນີ້ເຮົາມາຢູ່ໃນຄລິບສອງຂອງເຮົາເນາະທຸກຄົນ ຢູ່ທີ່ເມືອງພະລານໄຊນະເນາະ ຢູ່ທີ່ຫ້ອງການຂອງເຮົານັ້ນເອງພີ່ນ້ອງ ຫ້ອງການຂອງທີມງານເຮົາດອກເນາະ ຫ້ອງການເຮົາເອງກໍຢູ່ເຊໂນພຸ້ນແຫຼະພີ່ນ້ອງ ແຕ່ວ່າມື້ນີ້ເຮົາມາຂຶ້ນຫ້ອງການໃໝ່ຂອງທີມງານລ້ຽງສັດເຮົາທຸກຄົນນີ້ເນາະ ພີ່ນ້ອງເນາະ ຢູ່ທີ່ເມືອງພະລານໄຊພີ່ນ້ອງ. ຕອນນີ້ບັນຍາກາດເຊົ້າໆ ອາກາດກໍວ່າ ໂອ້ ຮ້ອນໄດ໋ບັດນີ້ພີ່ນ້ອງເນາະ ແຕ່ວ່າເຮົາກໍສູ້ ຕື່ນແຕ່ເຊົ້າ ມື້ຄືນນີ້ກໍນອນບໍ່ຫຼັບຊ້ຳເດ້ເນາະ ຄອບຄົວງົວແຕ່ 12 ໂມງ 2 ໂມງປາຍ ທ່ຽງຄືນກວ່າໆເນາະ ວ່າງ່າຍໆ ເຮົາເປັນຄົນນອນຍາກຢູ່ແລ້ວນະພີ່ນ້ອງ ກໍເລີຍວ່າບໍ່ໄດ້ນອນຊ້ຳເນາະ. ຕອນນີ້ກໍກຽມງານຮຽບຮ້ອຍແລ້ວພີ່ນ້ອງເນາະ ກຽມງານຮຽບຮ້ອຍແລ້ວ ລໍແຕ່ແຂກມາຕອນນີ້ພີ່ນ້ອງ. ເປັນງານກິນລ້ຽງນະພີ່ນ້ອງເນາະ ງານກິນລ້ຽງຂອງບໍລິສັດເນາະ ເວົ້າງ່າຍໆ ບໍລິສັດເຮົານະ. ນີ້ພີ່ນ້ອງ ບັນຍາກາດໃຫ້ເບິ່ງຄ່າວໆ ຕອນນີ້ຢູ່ໃນວັນນີ້ນັ້ນເອງທຸກຄົນ. ດຽວເຮົາຊິເກັບພາບບັນຍາກາດໃນງານນີ້ໃຫ້ເບິ່ງອີກເທື່ອໜຶ່ງເນາະ ເນື່ອງຈາກວ່າແຂກມາອີກເນາະ ແຂກມາບໍ່ ຈະມາບໍ່ ແລ້ວກະມີການຟ້ອນລຳວົງບໍ່ ເຮົາກໍຊິເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງອີກເທື່ອໜຶ່ງນະທຸກຄົນນະ. ສຳລັບມື້ນີ້ນັ້ນເອງທຸກຄົນ ນີ້ກໍຄືບັນຍາກາດຢູ່ທີ່ບ່ອນເຮົາເຮັດວຽກ ບໍ່ແມ່ນ ຫ້ອງການເຮົາແຫຼະພີ່ນ້ອງ ວ່າງ່າຍໆຊະ ເປັນຫ້ອງການຂຶ້ນຫຼັງນີ້ນະ. ນີ້ຊິໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ ພີ່ນ້ອງ ຊິໃຫ້ເບິ່ງອີກເທື່ອໜຶ່ງທຸກຄົນ ຫ້ອງການເຮົາເປັນຕົວນີ້ນະ. ນີ້ເຮົາໄປຫ້ອງການນີ້ພີ່ນ້ອງ ກຳລັງຊິຂຶ້ນໃໝ່ ໃນວັນນີ້ທີ່ເຮົາມາ ບໍ່ໄກພີ່ນ້ອງ 70-80 ກິໂລແມັດເນາະ ຫ່າງຈາກເຊໂນ ອອກມາທາງເມືອງພະລານໄຊ. ນີ້ພີ່ນ້ອງ ນີ້ຄືງານເຮົາ ນີ້ຄືບັນຍາກາດແບບບ້ານນອກບ້ານນາ ແນວຊົນນະບົດຝັ່ງລາວແດ່ທຸກຄົນ ເຫັນບໍ່? ບັນຍາກາດທີ່ຫາເບິ່ງໄດ້ຍາກແລ້ວພີ່ນ້ອງ ທຸກວັນນີ້ ບັນຍາກາດອັນແສນສະຫງົບພີ່ນ້ອງ ຂະໜາດຈັກປັ່ນໄຟກໍຍັງບໍ່ມີເລີຍພີ່ນ້ອງ ໄກແຮງ ໄກຈາກຕົວເມືອງຫຼາຍ ໃສ່ຈັກປັ່ນໄຟເອົາພີ່ນ້ອງ ລົດອີແຕນປັ່ນໄຟ ໄດ້ນ້ຳເອົາ ເຫັນບໍ່ທຸກຄົນ? ຕອນນີ້ກຳລັງຍ່າງອ້ອມ ຍ່າງອ້ອມເຮືອນ ເພາະວ່າເຮົາຊິຂຶ້ນເຮືອນໃໝ່ ຂຶ້ນຫ້ອງການໃໝ່ນະທຸກຄົນ. ອ້ອມ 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 ອ້ອມ. ຕອນນີ້ເຮົາກຳລັງອ້ອມຫ້ອງການໃໝ່ນະທຸກຄົນ ບັນຍາກາດໃນການຂຶ້ນຫ້ອງການໃໝ່ຂອງເຮົານັ້ນເອງ ໃນວັນນີ້ນະຈ໊ະ. ມາເດີ ມາເດີ. ນີ້ນະທຸກຄົນ ບັນຍາກາດຍ່າງອ້ອມຫ້ອງການໃໝ່ຂອງເຮົານັ້ນເອງ ຊິຂຶ້ນຫ້ອງການໃໝ່. ຍ່າງ ຍ່າງ ຍ່າງ. ເບິ່ງກັນ ເບິ່ງຊຸມເພິ່ນກໍຍ່າງໃຕ້ຍ່າງເໜືອ ມາແຕ່ພີ້ພຸ້ນ ມາແຕ່ສາລະວັນ ໄກເຕີບ. ເຈົ້າມາແຕ່ນີ້ ລາດສະຫວ່າງແລ້ວເນາະ. ງົວຄວາຍຊ້າງມ້າຖືມາໄດ້ຢູ່ບໍ່? ຖືມາໄດ້ ຄົບໝົດແລ້ວ ມີຄົບແລ້ວ ເງິນຄຳດຳແກ້ວຈຳນວນເງິນກໍມາໄດ້ແລ້ວ ມີໝົດ. ມາຊອກບ່ອນ ກິນ ໄດ້ມາແລ້ວ ບັດນີ້ແກ້ວແຫວນແສນໂຊກເດັກ ຄອຍຄາຕາສາຖືມາໄດ້ບໍ່? ຄົບເບິດ ຖືມາໝົດຫັ້ນແຫຼະ. ຄົບໄດ້ ຄົບໄດ້ ຄົບ ໄດ້ ຊິເວົ້າພໍ່ຄ້ານາຍຮ້ອຍເນາະ ຄົບເບິດແລ້ວ. ບໍ່ນັ້ນດອກ ບໍ່ມີຂໍ້ ຄັນຈື່ວ່າ ຄັນຈື່ໜ້າມັນນຳໄປເອົາໂລດ. ບໍ່ມີທາງເລືອກ ບໍ່ມີ ໄກ່ຕົວໜຶ່ງ ໂອ້ຍ ມັນຂັດຕົວນີ້ນະ ຢຽດແຂນມັນຍັງໄດ້ ຂັດນ້ອງໜ້າໄປໄດ້. ໃສ່ມາຮອດມາເຖິງ ໃຫ້ໂຊກໃຫ້ໝານໄດ້ ຕ້ອນຮັບປີໃໝ່ໄດ້ນີ້ ຕ້ອນຮັບປີໃໝ່ ທາງນີ້ເດີ ຂໍພາຍໃສ່ ຍັງໄປທາງນັ້ນເຈົ້າ. ເພິ່ນວ່າຜູ້ໃດເປັນເຈົ້າຂອງເຮືອນມີແລ້ວ ທຸກໃຫ້ຕັ້ງມີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ກໍບໍ່ມີ ມີແຕ່ລ່ຳແຕ່ລວຍແຫຼະ ມື້ນີ້ປາກກຸ້ມຊຸ່ມເຢັນແລ້ວ ເຄາະມື້ເວັນເຄັນມື້ເຊົ້າກໍບໍ່ມີແລ້ວໃດ໋ ຂຶ້ນເຮືອນອັນນີ້ ໃຫ້ມາເຈົ້າໝົດທັງຫຼາຍນີ້ແຫຼະ ຢູ່ໃນຄ້າຍນີ້ແຫຼະ ວ່າຊັ້ນສາເນາະ ໃຫ້ເປັນເຈົ້າ ບາດນີ້ເສຍເຄາະສະລະນັງ ຄືແມ່ກຳເນີດ ໃຫ້ສູໄປເກີດຢູ່ຫໍຈິ້ນຈາມພຸ້ນເດີ ໄປນົກເຂົ້າຄຳນຳຂຽວ ທີ່ລ້ຽວມາໃຫ້ພີ່ ຕາແຕກ ໄມ້ຄົນເຖົ້າກູແດກ ໃສ່ຕາຜີແຕກກະຈາຍກະຈາຍ ຈະຫາຍະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກເສຍຄົບ ມາເວັ້ນເຂັນເຊົາ. ອັນນີ້ຄືສາວຮັບແຂກເຮົາທຸກຄົນ ສາວຮັບບັດ ສາວຮັບບັດ ນ້ອງນາງສາວເຊໂນອີກແລ້ວຈ້າ. ມາຮອດພີ້ແລ້ວ. ຮອດໃສມື້ນີ້ ຢູ່ໃສມື້ນີ້? ຢູ່ເມືອງພະລານໄຊ. ຮອດເມືອງພະລານໄຊແລ້ວ ເມືອງພະລານໄຊ. ພະລານໄຊຄືຍັງງາມມື້ນີ້ວະ ຄືງາມກວ່າເກົ່າເນາະ. ແຂວງສະຫວັນນະເຂດ. ກໍງາມມື້ນີ້ ພີ່ນ້ອງ ເພິ່ນຮັບບັດອີກ. ອອກມາເບິ່ງດູ ເບິ່ງດູ ສາວລາວນຸ່ງສິ້ນນະ ງາມໆເລີຍທຸກຄົນ ເບິ່ງນີ້ ສະເໜ່ຂອງສາວລາວຄືນຸ່ງສິ້ນນີ້ນະ. ໂອ້ໂຫ ປ້າ ເບິ່ງກ່ອນ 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 ໂຊຄິງກ່ອນເດີ. ວ້າວ ປ້າ ງາມອີ່ຫຼີພີ່ນ້ອງ. FC ຝັ່ງໄທຊິຕົກຕະລຶງຢູ່ແລ້ວເນາະ. ອໍ ພີ່ນ້ອງເອີຍ ເອົາ ເຊັດ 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 ມາຕຳ ຕຳທ່າ ຕຳທ່າຮັບແຂກ. ວ້າວ ວ້າວ ໂອ້ ທ່າຍົກຄືມັນເຊັກຊີເດ້ທຸກຄົນ. ນີ້ບັນຍາກາດເຮົາເດີພີ່ນ້ອງ ຫຼັງຈາກວ່າແຫ່ມາເຊົ້າອ້ອມເຮືອນ ກຽມຮັບແຂກພີ່ນ້ອງ ແຂກກຳລັງຊິມາແລ້ວຈ້າ ເຈົ້ານ້ອງ ພີ່ນ້ອງນະ. ນີ້ໆ ວ້າວ ມີຫຍັງອີກລະບາດນີ້ ນີ້ ສາວລາວພີ່ນ້ອງ ສາວລາວເຊໂນບັດນີ້. ວ້າວ ສາວລາວວັນນີ້ທຳໄມສວຍຈັງເລີຍພີ່ນ້ອງ. ໂອ້ ເຫງັນເປັນເຫງັນພີ່ນ້ອງເອີຍ ເຫງັນເປັນເຫງັນ ເຫງັນເປັນເຫງັນ ພິນຶກ ເຫງັນເປັນເຫງັນ ເຫງັນເປັນເຫງັນ. ບັນຍາກາດດີຂະໜາດ. ຮະ? ເບິ່ງບັນຍາກາດພຸ້ນ. ບັນຍາກາດຊຽງຈັກຈັ່ນເນາະ ພີ່ນ້ອງ ບັນຍາກາດຊຽງຈັກຈັ່ນ. ຢ່າຟ້າວຍົກຫຼາຍເດີ ແຂກບໍ່ທັນມາເດີ ຍົກກ່ອນແຂກແລ້ວພຸ້ນນະ. ໂອ້ ຊິໝົດກ່ອນແຂກແລ້ວພຸ້ນນະ. ພໍແລ້ວ. ນ້ອງສາວເຮົາຊິກິນໝາກມ່ວງເດ້ທຸກຄົນ. ວ້າວ ມາໂຊ ໂຊ ກິນໝາກມ່ວງແດ່. ໂອ້ ນີ້ພີ່ນ້ອງແຈ່ວ. ຕອນນີ້ກໍກັບມາຮອດແລ້ວທຸກຄົນເນາະ ກັບມາຮອດເຊໂນແລ້ວທຸກຄົນ. ຄລິບເຮົາກໍໄດ້ໄປເມືອງພະລານໄຊເນາະທຸກຄົນເນາະ ໄປເມືອງພະລານໄຊ ແຂວງສະຫວັນນະເຂດເນາະ ໄປພາທຸກຄົນຊົມພາບບັນຍາກາດຢູ່ທີ່ເຂດນອກໆແດ່ນິດໜຶ່ງ ໄປວຽກແດ່ນະທຸກຄົນເນາະ ກໍເລີຍວ່າ ກໍເລີຍຖ່າຍຄລິບຢູ່ບ່ອນເຮົາໄປວຽກຫັ້ນມາໃຫ້ທຸກຄົນເບິ່ງນຳກັນ. ສ່ວນຕອນນີ້ເຮົາກໍກັບແລ້ວພີ່ນ້ອງ ກັບຮອດເຊໂນເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ຈັ່ງໃດກໍຄລິບນີ້ກໍມີແຕ່ເທົ່ານີ້ນະທຸກຄົນ. ຂອບຄຸນທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບຕັ້ງແຕ່ຕົ້ນຈົນຈົບຂອງເຮົາສາຍລົມຖິ່ນເຊໂນພີ່ນ້ອງ. ພົບກັນໃໝ່ຄລິບໜ້າເນາະ ຄລິບໜ້າຊິພາທຸກຄົນໄປຫຼິ້ນໃສ ຕິດຕາມໄດ້ໃນຄລິບໜ້າທຸກຄົນເນາະ. ຄລິບນີ້ຈົບກ່ອນເນາະ ບາຍບາຍ ສະບາຍດີ.